ມື້ນີ້ອາກາດດີດີ ມື້ນີ້ນະ ອາກາດ 40 ກວ່າພຸ້ນລະ ຕອນເຊົ້ານີ້ນະ ມັນອຸ່ນໆ ມັນບໍ່ໜາວ ກໍມີໂອກາດກໍເລີຍວ່າມາເຂົ້າທາງໜ້າ ມື້ນີ້ນະ ມາຖ່າຍແຕ່ທາງໜ້າໃຫ້ເບິ່ງ ທາງໜ້າມໍ ມາທຸກເທື່ອກະບໍ່ໄດ້ມາ ສ່ວນຫຼາຍກໍບໍ່ໄດ້ຢາກເຂົ້າມາທາງໜ້າດອກ ມີແຕ່ມາທາງຫຼັງ ຫຼືວ່າທາງຂ້າງຊີ້ນະ ເພາະວ່າມັນຈອດປັບ ກະເຂົ້າປະຕູໂລດເດ້ ພາກກິ້ງມັນໃກ້ ອັນນີ້ມັນພາກກິ້ງໄກ ໄດ້ຍ່າງ ມັນໜາວ ກໍເລີຍວ່າບໍ່ຢາກເຂົ້າ ມື້ນີ້ມີໂອກາດກໍເລີຍວ່າ ເອົ້າ ມາຖ່າຍໃຫ້ເບິ່ງ ແລ້ວກະໄປຍ່າງເອັກເຊີໄຊນຳກັນຫັ້ນແຫຼະ ມາຍ່າງເອັກເຊີໄຊ ກໍເລີຍມາຖ່າຍເອົາໃຫ້ເບິ່ງ ມື້ນີ້ມັນບໍ່ໜາວເດ້ ອັນນີ້ແມ່ນຊັ້ນໜຶ່ງ ອັນນີ້ນະ ສ່ວນຫຼາຍຂ້ອຍຫັ້ນຍ່າງຢູ່ຊັ້ນສອງເນາະ ມາຈອດທາງນັ້ນ ແລ້ວກະເຂົ້າເປັນຊັ້ນສອງເດ້ ອັນນີ້ແມ່ນມັນຊິມີ ມັນມີຊັ້ນສາມຫັ້ນແມ່ນຮ້ານອາຫານ ແລ້ວກະຊິມີບາ ແລ້ວກະມີໂຮງໜັງແດ່ຫັ້ນນະ ຢູ່ຊັ້ນສາມຫັ້ນນະ ຊັ້ນສີ່ຮອດຫຍັງລະ ບໍ່ຈັກ ກະຊິຫ້າຫົກພຸ້ນ ປົກກະຕິລະເປັນໂຮເທວຊັ້ນນະ ຊັ້ນສີ່ຂຶ້ນໄປເປັນໂຮເທວ ພວກເຂົາເຈົ້າມາແຕ່ຕ່າງລັດ ແລ້ວເຂົາເຈົ້າມາພັກຢູ່ໂຮເທວຫັ້ນ ຍ່າງເຂົ້າມາຊີ້ຫັ້ນກະຍ່າງໄປຊື່ຫັ້ນ ກະຊິເປັນອັນນ່າ ເປັນແຄມສະນູປີ ບ່ອນຂອງເດັກນ້ອຍເຂົາມາຫຼິ້ນ ຫຼິ້ນຂອງຫຼິ້ນ ເດັກນ້ອຍຜູ້ໃຫຍ່ກະຫຼິ້ນແຫຼະເນາະ ບໍ່ໄດ້ວ່າບໍ່ຫຼິ້ນວ່າຊັ້ນສາ ເປັນແຄມສະນູປີເດ້ ເປັນສວນສະໜຸກ ເຂົາຮ້ອງສວນສະໜຸກເດ້ ຍ່າງໄປຊື່ເປັນສວນສະໜຸກຕົວນັ້ນ ຄົນກະມາຫຼາຍ ມັນບໍ່ໄດ້ຂາດ ຂ້ອຍຫັ້ນມາຍ່າງມື້ໜຶ່ງຫັ້ນນະ ຄັນຍ່າງອ້ອມຮອບ ອັນແບບເຮົາຍ່າງເອັກເຊີໄຊນະ ຮອບໜຶ່ງນະ ຮອບມໍ ກະຄືປະມານ 20 ນາທີ ແຕ່ວ່າຂ້ອຍຫັ້ນຍ່າງສາມຮອບມື້ໜຶ່ງຫັ້ນນະ ສາມຮອບກໍ 60 ນາທີ ເປັນຊົ່ວໂມງໜຶ່ງຊັ້ນສາ ມື້ນີ້ຫັ້ນຊິຂຶ້ນຮອດຊັ້ນສາມ ອາດໄປຮອດຊັ້ນສາມ ຄືແບບວ່າຖ່າຍຜ່ານໆໃຫ້ເບິ່ງຊື່ໆດອກ ຄັນວ່າຖ່າຍໄປເບິດບໍ່ອັນນັ້ນນີ້ ມັນກໍເປັນຊົ່ວໂມງພຸ້ນເນາະ ມັນບໍ່ໄຫວເຮັດຈັ່ງໃດ ເປັນແຄມສະນູປີ ຂຶ້ນໄປຊັ້ນສອງ ຊັ້ນສາມພຸ້ນລະ ຖ່າຍຜ່ານໆດອກ ແຕ່ລະຊັ້ນ ອັນນີ້ຢູ່ຊັ້ນສອງ ອັນນີ້ນະ ພາຂຶ້ນໄປຊັ້ນສາມ ຖ່າຍຜ່ານໆໄປເບິ່ງ ເດັກນ້ອຍເຂົ້າມາກັນຫຼາຍໆ ຢູ່ຊັ້ນໄປຊັ້ນຊິເປັນອັນເດີວໍເຕີ ຊິເປັນໂຊປາ ໂຊ ມີຄົນຫຼາຍໆ ເດັກນ້ອຍ ອັນນີ້ຢູ່ຊັ້ນສາມແລ້ວ ຖ່າຍລົງໄປໃຫ້ເບິ່ງ ມັນໃຫຍ່ ມັນກວ້າງອີ່ຫຼີເດ້